ໂອ້ຍ ເອົ້າ ປາໂທ້ ບໍ່ອອກເດ້ ອອກກໍໄດ້ລະມັນ ຍັງຄືເກົ່າ ເອົ້າ ຍັງອີກ ຖ້າວ່າຜູ້ໃດອັນນັ້ນນີ້ ບໍ່ທັນຄັກ ຜູ້ທີໜຶ່ງແລ້ວນະ ອັນນີ້ຄົນໜຶ່ງເນາະ. ສະບາຍດີທຸກຄົນ ສະບາຍດີຕອນທ່ຽງນະເນາະ. ມາຕໍ່ EP 2 ທຸກຄົນ ເກືອບບໍ່ລອດທຸກຄົນເອີຍ ໜັກແຮງອີ່ຫຼີ. ບ່າວສັນຍາເພິ່ນມາຮັບເອົານະ ຖ້າບ່າວສັນຍາເພິ່ນບໍ່ມາຮັບນີ້ ຖືວ່າໄດ້ປົງອີກຖ້ຽວໜຶ່ງເນາະ. ຕອນນີ້ກະຮອດລົດເຮົາແລ້ວທຸກຄົນເອີຍ ຈັດເຄື່ອງຈັດຂອງໃສ່ລົດເຮົາ ບັດນີ້ຕໍ່ພຸ້ນແຫຼະ ເພື່ອຊິຮອດທຸກຄົນເອີຍເນາະ. ກະຄືວ່າຮອດບ້ານຢູ່ດອກມື້ນີ້ ຊ່ວງນີ້ກະກຳລັງບ່າຍໂມງຍັງທຸກຄົນເອີຍ. ເພື່ອຊີວິດ ໂອ້ຍ ເກືອບຮາກລົ້ມອອກນາຍພານເອີຍ. ໂອ້ຍ ເຕັມລົດເລີຍທຸກຄົນເອີຍ. ຖ້າວ່າຄົນເຮົາຂີ່ນຳກັນເບິດນີ້ບໍ່ພໍດອກນີ້ ເຮືອນລົດເຕັມແລ້ວ ແຕ່ເຄື່ອງແຕ່ຂອງນີ້. ຊີ້ນກໍມາເພີ່ມໄດ້ສາມສີ່ສອບພຸ້ນ. ໄປບັດນີ້ ເຮົາກໍຊິຍ່າງນະທຸກຄົນ ເຮົາຊິຍ່າງຖ້າເນາະ. ເຊືອກ ເຊືອກເດີ ຕົວໄກ່ເດ້ ໄກ່ຂ້ອຍຊິຖືເອງ ໄກ່ຖືບໍ່? ເອີ ກະບັງເຈົ້າບໍ່? ເອີ ກະບັງຂ້ອຍແຫຼະ. ໄປບັດນີ້ ໂອ້ ກໍຊິຍ່າງຮອດທຸກຄົນເລີຍ. ຖ້າໄດ້ຍິນໄກ່ຂັນກໍຊິຕໍ່ໄກ່ໄປເລີຍນະ. ທີມງານເຮົາໄປກ່ອນນະ ຂີ່ລົດສາມຄົນ ຂີ່ລົດພຸ້ນແຫຼະ. ລົດທັນເຮົາຢູ່ໃສຈັ່ງຊິຂຶ້ນຂີ່ຢູ່ຫັ້ນທຸກຄົນ. ຕອນນີ້ກຳລັງຮອດຫ້ວຍທຸກຄົນເລີຍ ຫ້ວຍກະຕິນຫັ້ນແຫຼະ. ນັ່ງພັກຜ່ອນຢ່ອນອາລົມກ່ອນ ຈັ່ງຊິເດີນທາງຕໍ່ນະ. ຖ້າຫົວໜ້າໃຫຍ່ມາພ້ອມ ໃຫ້ເພິ່ນເອີ້ນເອົາມາໄປ ເພາະວ່ານາຍພານກໍຊິເຂົ້າຕໍ່ໄກ່ໄດ້ລົງນີ້ແຫຼະ ຂ້າມຫ້ວຍໄປນີ້ແຫຼະ ລົງແຖວນີ້ແຫຼະ ເຮົາຊິຕໍ່ທຸກຄົນເລີຍເນາະ. ເອົາ ເຮົາກໍຊິຕໍ່ໄວ້ນີ້ທຸກຄົນເອີຍເນາະ. ເຮົາກໍຊິນັ່ງແຖວໃກ້ໆນີ້ແຫຼະ ຖ້າວ່າມັນມາກໍມີທຸກຄົນ ຕາມທີມງານເຮົາມາຮອດເນາະ. ໄປ ບາດນີ້ທຸກຄົນ ລົດທີມງານເຮົາມາແລ້ວ ກັບຖຽງນານ້ອຍເຮົາກ່ອນ. ຕໍ່ໄກ່ມັນກໍບໍ່ມາ ມັນລົມແທ້ລົມວ່າທຸກຄົນເອີຍ. ຫອຍເຄ້ຍມັນກໍຫຼາຍຢູ່ເດ້. ເຮັດຈັ່ງໃດ? ຢາກກິນເຂົ້າ. ຈັກໂມງແລ້ວນີ້? ໂອ້ຍ 2 ໂມງເຄິ່ງແລ້ວ. ຈັ່ງໃດ? ສົມໄວກິນເຂົ້າບໍ່ນີ້? ຫຼັງຈາກເຮົາມາແຕ່ຕໍ່ໄກ່ລະ ທີມງານເຮົາກໍຖ້າຢູ່ນີ້ທຸກຄົນ. ເຮົາກໍຊິຂີ່ລົດຕໍ່ເລີຍ ຂີ່ລົດສອງ ສີ່ ຫ້າຄົນ ແລ້ວກໍຍ່າງເມືອ ສີ່ຄົນຍ່າງເມືອກ່ອນເດ້. ແມ່ຈ່ອຍຊິອຶດຢາແລ້ວບັດນີ້ ຢາກໍເບິດແລ້ວ. ໄປ ບັດນີ້ເດີນທາງຕໍ່ ຂີ່ລົດບັດນີ້. ໂອ້ ເພື່ອຊິຮອດນີ້ກໍເວລາ 3 ໂມງແລ້ວທຸກຄົນເອີຍ. 3 ໂມງ 3 ໂມງ. ມັນຄວາມຢາກຄວາມບໍ່ອຶບໍ່ຫາ. ໂອ້ຍ ຄ່ອຍລົງ. ກຳລັງຮອດຫ້ວຍໃຫຍ່ ລະຫາງໃຫຍ່. ໂອ້ ແຕ່ວ່າທາງເຮົາໄປມື້ນີ້ ມັນເວີງນະທຸກຄົນ ໄກເຕີບເນາະ. ຕອນນີ້ກະ 4 ໂມງປາຍແລ້ວ ກຳລັງຮອດຂ້າມລະຫາງນະ ລະຫາງໃຫຍ່ຫັ້ນແຫຼະ. ແຕ່ວ່າຫົນທາງເຮົາກະເຄິ່ງແລ້ວທຸກຄົນເອີຍເນາະ ຍັງອີກ 6 ໂມງຄືຊິຮອດຫຼັງພູທຸກຄົນ 5 ໂມງ 6 ໂມງນີ້ແຫຼະ. ຕອນນີ້ກະກຳລັງໄດ້ 5 ໂມງເຄິ່ງທຸກຄົນເອີຍເນາະ. ໂອ້ ເພື່ອຊິ ຍັງປະມານ 2 ກິໂລກໍຮອດຫຼັງພູແລ້ວທຸກຄົນ. ກຳລັງຮອດຫຼັງພູຕອນນີ້. ໂອ້ ເພື່ອຊິຮອດກໍພໍດີ 6 ໂມງພໍດີ. ເອົາ 6 ໂມງກໍມືດແລ້ວເດ້ທຸກຄົນເນາະ ບໍ່ຄືຍາມກ່ຽວເຂົ້ານະ. ຖ້າຍາມກ່ຽວເຂົ້ານີ້ 6 ໂມງມັນກະຍັງບໍ່ທັນມືດເດ້. ນີ້ມືດແລ້ວ ບໍ່ເຫັນຖີບເລີຍ ຈົນໄດ້ໄຕ້ໄຟແລ້ວທຸກຄົນເອີຍ. ເອົາ ລົງພູນີ້ຈັກຊິຈັ່ງໃດ. ລົງພູນີ້ກໍໃຊ້ເວລາຢູ່ປະມານ 15 ຫຼືວ່າ 20 ນາທີນີ້ແຫຼະທຸກຄົນເອີຍເນາະ. ຕອນນີ້ກຳລັງ 6 ໂມງ ເພື່ອຊິຮອດຖຽງພານໃຫຍ່ນີ້ກະເກືອບທຸ່ມໜຶ່ງພຸ້ນແຫຼະທຸກຄົນເອີຍເນາະ. ຈັກຊິເຫັນຮຸ່ງລົງເລີຍບໍ່. ໂອ້ ມືດແຮງອີ່ຫຼີຕອນນີ້. ເອົ້າ ໂອ້ ເສັດ ບາດນີ້ຊາວບ້ານເພິ່ນກໍຂຶ້ນມາຫາກິນ ເພິ່ນກໍຊິລົງຄືກັນແດ່ນີ້ທຸກຄົນເອີຍ. ຈັກລົດເພິ່ນຢູ່ເຄິ່ງທາງບໍ່ຈັກ. ໂອ້ ນ້ຳມັນຍາງບໍ່ນີ້? ເອີ ເປົາ ມີແຕ່ຕຸກນ້ຳມັນຍ່າງທຸກຄົນເອີຍ. ໜຶ່ງ ສອງ ສາມ ສີ່ ໂອ້ ນັບບໍ່ຖ້ວນ. ຈັກຕຸກລະຕຸກໃຫຍ່ນີ້? ນີ້ແຫຼະ ເອັດໃສ່ 17 ຕຸກນີ້. ໂອ້ 17 ຕຸກ ຕຸກໃຫຍ່ທຸກຄົນເອີຍ. ຕົວນີ້ຕຸກເທົ່າໃດ 20 ລິດເນາະ. ນີ້ຕຸກນ້ອຍກໍເຕັມເບິດ. ຕົວນີ້ຫຍັງ ຂີ້ຊີ້ບໍ່? ໂອ້ ຂີ້ຊີ້ເນາະ ມີຂີ້ຊີ້ພ້ອມ. ໂອ້ ເພິ່ນໃສ່ລົດລົງມາເລີຍ. ໄປລົງນຳກັນ ບໍ່ລົງບໍ່? ຊາວບ້ານເພິ່ນກະມາແຕ່ຕັກຂີ້ຍ່າງທຸກຄົນເອີຍເນາະ. ເພິ່ນກະກຳລັງຊິເອົາລົດລົງຄືກັນແຫຼະ. ຕອນທີມງານນາຍພານກະຊິເອົາລົງກ່ອນນະ. ພຸ້ນ ຈະໄປສອດຂ້າງພຸ້ນ ພານໃຫຍ່ ໄປສອດ ເຊືອກຈະຕັດນີ້. ບໍ່ລົ້ມນາຍພານເອີຍ ບໍ່ລົ້ມ. ຕອກເອົາ ໄມ້ຕອກເອົາ. ໃສ່ເດັກ ເອົາ ຂ້ອຍເຮັດເອງນະ ມັດ ເອົາເຂົ້າພີ້ ມັດ ມັດຢູ່ທາງໃນພີ້. ໄມ້ເຮົາມັນອ່ອນນະ ໄມ້ຄືອ່ອນ ຊິຫັກ. ບໍ່ ເຮົາເຮັດແຮງຫຼາຍມັນກໍຈະຢ້ານມັນຫັກ. ເວົ້າບໍ່? ຄິ້ວແນ່ແທ້ຫັ້ນ ຄິ້ວແນ່ແທ້. ເພາະວ່າເຮົາຕໍ່ເຂົ້າມັນກໍແໜ້ນເລີຍເດ້. ສະດຸດໃສ່ຫຳນີ້ ໂອ້ຍ. ເບຣກບໍ່ຕົກເລີຍ. ໄປ ບາດນີ້ ຫຼັງຈາກເຮົາໃສ່ເບຣກແລ້ວທຸກຄົນເອີຍ ລົງຕໍ່ບາດນີ້. ໂອ້ ຄ່ຳມືດຖືດຕາເລີຍ ບໍ່ເຫັນຮຸ່ງເລີຍຕອນນີ້. ວິດພັກສັ້ນໆແຫຼະທຸກຄົນເອີຍ ໃຄແນ່ແລ້ວບາດນີ້. ໂອ້ ສຽວຂະໜາດ ສຽວພັກນີ້ແຫຼະທຸກຄົນ ສັ້ນແຮງອີ່ຫຼີ. ເບິ່ງຄວາມສັ້ນຂອງມັນ ໂອ້ຍ ຂະໜາດຄົນຍ່າງກໍຍັງມື່ນທຸກຄົນເອີຍ. ລົດປີ້ນຊ້າຍປີ້ນຂວາເພື່ອຊິລົງ ອຽງຊ້າຍອຽງຂວາ. ໂອ້ຍ ນີ້ແຫຼະ ມາກາງຄືນທຸກຄົນເອີຍ. ສາເຫດບໍ່ຢາກມາກາງຄ່ຳກາງຄືນນີ້ ມັນເປັນແບບນີ້ແຫຼະ. ເວລາເຮົາເອົາລົງພູນະ ມັນເອົາລົງຍາກທຸກຄົນ. ເອົາ ເອົາ ແກ້ ແກ້ ແກ້. ໄປແນ່ ແຕ່ມາຮອດດຸ່ມນີ້ແຫຼະ. ເຮ ໄປ ຢ່າໄປ ລົດກໍຢາກໄປພໍລົດ. ເປັນຈັ່ງໃດເຫດການມື້ໜຶ່ງ? ໂອ້ຍ ເບຣກບໍ່ຄ່ອຍດີປານໃດ ເບຣກບໍ່ດີ ສະແລັບໜ້ອຍໜຶ່ງ ສະແລັບບໍ່? ໄປຈ່ອຍຍັງໄປກ່ອນອີກເນາະ. ແມ່ນ ເອີ້ນວ່າບໍ່ໃຫ້ໄປທາງໜ້າ ທາງໜ້າ. ບໍ່ຢ້ານລົດໄຫຼໃສ່ ລົດມັນຊິໄຫຼທັບເຈົ້າຫາບາງເລື່ອງນີ້ ພ້າວໄປໃສ່. ເອົ້າ ຄືວ່າຮອດຕີນພູແລ້ວກະໃຄແນ່ແລ້ວບັດນີ້ ມີແຮງ ມີແຮງແລ້ວ. ຕອນນີ້ກະເວລາ ໂອ້ຍ ຊິໄດ້ 6 ໂມງ 40. ໄປບາດນີ້ ໄປພຸ້ນແຫຼະ ເຮືອນພານໃຫຍ່ພຸ້ນ ຈຸດໝາຍປາຍທາງເນາະ. ເຮົາກະຊິໄປແບ່ງເນື້ອແບ່ງຫຍັງກັນຢູ່ພຸ້ນແຫຼະ ແບ່ງປູແບ່ງປາເນາະ. ຈັກຟ້າວໄປໃສ ພໍ່ໃຫຍ່ຈ່ອຍກໍດີ ແລ່ນລົງພູ ຕັດ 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 ເຮົາຍ່າງນຳກໍບໍ່ທັນ. ມາຮອດເຮືອນພານໃຫຍ່ເປັນທີ່ຮຽບຮ້ອຍ. ຊິມາລົມໜາວ ຊິມາເຢັນແຮງ. ບ່າວສັນຍາເມືອເຮືອນແລ້ວບໍ່? ອີຫຍັງ ຊິເມືອເລີຍບໍ່ນີ້? ໂອ້ ເມືອເລີຍແລ້ວເນາະ. ບ່າວສັນຍາຊິເມືອແລ້ວທຸກຄົນເອີຍ ເມືອກາງຄືນເລີຍບາດນີ້. ບໍ່ ຮອດພຸ້ນກະປະມານ 8 ໂມງ. 8 ໂມງບໍ່ນີ້? 8 ໂມງ. ນີ້ມັນ 7 ໂມງແລ້ວເດ້ນີ້. 8 ໂມງປາຍ 8 ໂມງ 30 ຊົ່ວໂມງປາຍ. ແນ່ ເຈົ້າເມືອບ້ານກັບໃຜ? ເຈົ້າເມືອບ້ານກັບໃຜ? ດຽວນີ້ຮະ? ບໍ່ ເຈົ້າເມືອບ້ານໄປເອົາລົດເຈົ້າ. ໂອ້ ໃກ້ພໍ. ໂອ້ ເມືອແລ້ວພຸ້ນນະ. ແລ້ວກໍເຈົ້ານາຍເຮົາເວີຍ. ຕົວນີ້ຂີ້ປາໄດ໋ນີ້. ໂອ້ຍ ຮ້ອງໃສ່ໂລດ. ບໍ່ຄ່ອຍດີນະ ຜູ້ໃຫຍ່ຈ່ອຍນີ້. ເອົ້າ ໂອ້ຍ ເອົ້າ. ປາໂທ້ ມີແຕ່ປາມັນເຕັງເພງ. ອັນນັ້ນ ໂອ້ ເປັນອັນນັ້ນເລີຍ ເປັນກະຫຍາບເລີຍເນາະ ຍັງຕົວໜຶ່ງ ຈັບເປັນໂຕຊະ ເອົາເປັນໂຕເນາະ ຈັບເປັນໂຕໂລດນາຍພານເລີຍ ຍັງຕົວໜຶ່ງນະກະທໍ່ ມາກະທໍ່ເຮີ້ຍ ທໍ່ເຮົາເດ້ ໃຫ້ຂ້ອຍເປັນຫຍັງ ຂ້ອຍຊິຮ້ອງຮ່າງໄກ່ ຊາວນາເຮີ້ຍ ເຮົາຊິຄຸຍນາ ໃຜກໍຢາກໄດ້ຮ່າງໄກ່ ນາເຮີ້ຍກະທໍ່ ໄກ່ໄວ້ກ່ອນ ນີ້ເດ້ ກິນນີ້ກໍອອກເນາະ ແຕ່ບໍ່ລືມໄກ່ຂ້ອຍເດີ ໂອ້ຍ ລືມຕົກຢູ່ ໂອ້ຍ ເຈົ້າວ່າມັນກິນຍ້ອນມັນສອງໂຕໄດ້ໃດຫັ້ນ ແມ່ນແຫຼະ ໂອ້ຍ ໄກ່ຕາບອດ ຂ້ອຍເຮັດບາບໄກ່ຂ້ອຍໂພດ ເອົາໄວ້ໃຫ້ພານໃຫຍ່ນີ້ ແມ່ນປາຫຼາ ປາຫຼາ ນີ້ ໃຫ້ພານໃຫຍ່ນີ້ ໂອ້ຍ ພານໃຫຍ່ມັກປາຫຼາເດີ. ແມ່ນຫົວ ປາຕອງ ປາຕອງ ເລືອກປາຕອງ ປາຕອງກາຍ ຫຼາ ຫຼາຢ່າຂຶ້ນໄປ ຕ້ອງມາປົ່ນເສຍ ແມ່ນ ໂອ້ຍ ຍັງກະເຊັດນະ ໃຜບໍ່ຈຳເຈວ ຫອມໄດ໋ ຄິດມັນຊາຫາມັນດື້ ວ່າປາຕອງນີ້ແຫຼະ ແຊບແທ້ ໂອ້ຍ ຕົວນີ້ວະ ໂອ້ ຢາກງາມແນ່ແຫຼະ ແນວໃດກໍໃສ່ໂລດນະ ເອົາເທື່ອລະຈັກໂຕຊິນະໄປ ອັນນີ້ ບໍ່ຈັກໂຕ ນັບສະໂລ ເອົາໂລດ ເອົາໂລດ. ປະມານໃສ່ໂລດນະ ມີທໍ່ ບໍ່ໄດ້ມັດ ມັນບໍ່ມີເວລາມັດປາ ມືອາຊີບ ມັນໝານໂພດເນາະ ໝານລ້ຽງຕິດເດີ ແມ່ນນະ ຕາມ່ວນຢາກໄປນຳເຈົ້າເດ້ ຊິໄປ ວັງເສົານີ້ ວັງເສົານີ້ ໂອ້ຍ ເຈົ້າກົວແອວເຈົ້າກໍຫຍໍ້ແທ້ດອກ ເຖິງຂໍເອົາລ້ານປາກວ່າບໍ່ເອົາ ເຂົາມາບໍ່ ຊິໃຫ້ຄືນ ເຂົາວ່າບໍ່ເອົາ ເຂົາຊິຂີ່ລົດມານຳ ສະເພາະເຂົາຈັ່ງຊິຊຸກລົງແຕ່ອູ່ເນາະ ບໍ່ໃຫ້ມານຳ ແຕ່ເຂົາໄລ່ບັກທໍ່ເຂົາ ແມ່ນ ເພາະວ່າເຂົາບໍ່ໃຫ້ມານຳ ບໍ່ໃຫ້ຂີ່ລົດມານຳ ເຈົ້າຂີ່ລົດເສັດຢູ່ ເຂົາຢາກໃຫ້ພໍແຮງ ໂອ້ຍ ແມ່ເຈົ້າເອີຍ ເອົາເລີຍ ໜຶ່ງ ສອງ ສາມ ສີ່ ຫ້າ ເອົາ ປິດແນ່ ຫົກ ເຈັດ ແປດ ແປດແລ້ວເນາະ ເອົາອອກກ່ອນນະ ກ່ອງໜຶ່ງ ນ້ອງເບິ່ງນ້ອງໃຫ້ຟັງແດ່ ມື້ແລງນອນແຕ່ຫົວຄ່ຳເລີຍເຈົ້າເດີ ຍິນບໍ່ລະ ເຈົ້າຢ່າເຮັດຕານ້ອຍໃສ່ພໍ່ເດີມື້ແລງ ແມວອອກແລ້ວວ່າແມງແດງໃນຕາ ແລ້ວ ເບິດຕົວນີ້ບໍ່ໄປ ເບິດອັນນັ້ນ ເບິດແລ້ວເນາະ ເອົາໂລດ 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 ສີມືເພິ່ນແຮງຟັງ ເອົາໂລດ ເອົາໂລດ ໂດນຫັ້ນໂດນນີ້ນະ ກະລຽນຄິ້ວກັນໂລດແຫຼະ ໂດນອີ່ຫຍັງ ຕົວໃດກໍປາກຄືເກົ່າ ປາກຄືເກົ່າ ບໍ່ແມ່ນເກວດອກ ນີ້ແຫຼະ ຜູ້ໃຫຍ່ຈ້ອຍໃສ່ຖົງແລ້ວຕັ້ງນັ້ນ ຕາມສະບາຍ ຕາມສະບາຍຄັບ ບໍ່ໄດ້ຊົ່ວກິນແລ້ວກໍຢາມັນແຫຼະ ມັນຈະໄດ້ເກາະ ບໍ່ໄດ້ຊົ່ວກິນ ບໍ່ໄດ້ຊົ່ວໄດ໋ ເປັນໝໍໄດ໋ ເຊີນມັນເລີຍ ເຊີນມັນເລີຍຊິເອົາ ເອົາໂລດ ໂອ້ ດີກວ່າບໍ່ໄປໃສ່ເນາະ ຂອງເຮົາຍາກເດີ ໃສ່ເອງ ຢູ່ພຸ້ນບໍ່ຢາກ ບັດມາເຮືອນນະ ໂອ້ຍ ເອົາແມ່ ບໍ່ ປົງຫັ້ນແຫຼະ ຍັງຊິແບ່ງກິນ ນີ້ ປາແຫ້ງນີ້ ໄດ້ປະມານນີ້ ປະມານ 2 ໂລເນາະ ແຫ້ງນະ ນ້ຳໜັກມັນປະມານ 2 ໂລ ພໍໄດ້ຢູ່ໄດ້ກິນນະທຸກຄົນເອີຍເນາະ ແຕ່ກໍຍັງປາປຽກອີກເດ້ທຸກຄົນເອີຍ ນີ້ຍັງປາປຽກ ເຮົາຍັງບໍ່ທັນໄດ້ແບ່ງເນາະ ແລ້ວກໍສົ້ມຂີ້ປານະ ເຮົາກໍຍັງບໍ່ທັນໄດ້ແບ່ງ ເອົາ ບັດນີ້ເຮົາກໍຊິແບ່ງຊີ້ນກ່ອນທຸກຄົນເອີຍເນາະ ເພາະວ່າປາປຽກເຮົາຊິແວະຖ້າແບ່ງນຳຫຼັງ ເພາະວ່າມັນເປື້ອນເດ້ທຸກຄົນເອີຍ ເອົາຊີ້ນກ່ອນ ຊີ້ນນີ້ມາຕໍ່ກະດູກ ບໍ່ອອກເດ້ ອອກກໍໄດ້ລະ ມັນເງິນສອດກະສອບໄວ້ຢູ່ ສອບມັນກໍກ້ອນແລ້ວ ກະສອບ ມັດຊີ້ນກໍຈົນບໍ່ທັນ ຈົນບໍ່ໄດ້ມັດນຳກໍມີ. ໄປຢູ່ເມືອງອື່ນນະ ເອົານົມມາກິນ ຍັງບໍ່ໄປທາງໃໝ່. ສອງເທື່ອກິນ ນັກພາກະ ຍັງເຫຼືອມໄດ້ຊິເຮັດວຽກຈ້ະ ເຕັມ 100 ບໍ່ເປັນຫຍັງ ເພິ່ນຂີ່ລົດ ໄປນອນກໍຫາເພິ່ນມາແຕ່ຜູ້ອີຫຼ້າອີເດືອ ສອງ ມັນເປັນຊາວທອງກ່ອນ ເອົາໃນແມ່ ທີຫຼັງ. ໂອ້ຍ ກະສອບ ອັນນີ້ ລຽບອັນນີ້ ຊື້ກະສອບລຽບອັນນີ້ ພໍກ່ອນ ພໍກ່ອນ ຫົວ ເຮັດຈັ່ງໃດບຸນໄປ ສ່ຳໂຮງສີເຂົ້າ ຢາກເຂົ້ານະ ວ່າຢາກຄືບໍ່ກິນ. ເອົ້າ ເຊົ້າ ຈັກເທົ່າໃດ ເທື່ອ ອີຫຍັງຕໍ່ອີຫຍັງບາດ ບໍ່ຈູບມັນດອກ ຂ້ອຍໃສ່ຂອງເມືອ. ເອົາຈູດອອກ ຕ້ອງນວດຕ້ອງລ້ຽງ. ໄປ ເອົາມາກິນນ້ຳໄປ. ໂອ້ ຄຸຍຈະໄດ້ໜຶ່ງແຕ່ເຊົ້າ ເຮັດນີ້ ເຮັດສຸມ ເຄື່ອງເຈົ້າກໍຕ່າງນຳນີ້ເນາະ. ນັບຈັກອັນ ຈັກອັນກ່ອນ ຫ້າ ຫ້າເນາະ. ຂີ້ຫຼ້າຍໃສ່ງາມ ງາມໃສ່ຂີ້ຫຼ້າຍເດີ. ປະສົມກັນ. ມາພີ້. ຈະເຂົ້າວ່າເລືອກໂຕງາມໃສ່ກ່ອນ. ເກືອບເພິ່ນປະກອງຢູ່ຊີ້ເດ້. ໂຕຂີ້ຫຼ້າຍ ງານເກົ່າແລ້ວກູ ຈັດເຕັມ. ຈັດເຕັມເດີ ແຕ່ແມ່ນບໍ່? ສົ່ງຕໍ່ນຳຂ້ອຍກໍໄດ້. ມາຖອດໃຫ້ແດ່. ສາມ ຖອດນີ້ ສີ່ ຂ້ອຍຊິເອົາມີດມາ ຂ້ອຍ ມີດບໍ່ມີ ບໍ່ເທົ່າກໍໄດ້ ເອົາເລີຍ. ແລ້ວກໍສົ່ງເອົານຳຂ້ອຍ ເອົາເຄື່ອງ. ລຸງຄານຊິໃຫ້ເດ້ ມາແຕ່ໃສໂຕນີ້? ເອົາສູດໄປກ່ອນນະ. ເທົ່າໃດເລີຍ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຫົວ 10 ແລ້ວບໍ່? ສອງ ສີ່ ຫົກ ແປດ 10 ແລ້ວ. ໂອ້ຍ ເກີດແລ້ວໄດ໋ນາຍພານ. ນີ້ ນີ້ ເອີ ໃຫຍ່ມາ ໃຫຍ່ມາ ໃຫຍ່ມາພີ່ ມານີ້. ເອົາຫາອີກບໍ່? ສອງ ໂອ້ຍ ກໍຂ້ອຍເມືອແລ້ວ ຂ້ອຍບໍ່ມີລົດ. ເອົາສີຄືໆນີ້ເດີ. ເປັນສອງກ່ອງເນາະ. ເຄື່ອງໄວ້ໄປເຮັດໂລດບັດນະລຸງນະ. ເອົາແຕ່ຂີ້ຫຼ້າຍບໍ່? ສາມ ບໍ່ ເລືອກເອງ ໃຫ້ປ້າໃຫ້ໝໍໂລດນະ. ໂອ້ ໄປຂີ້ຫຼ້າຍເອງ ໃຫ້ສີມືເອງ. ໃສ່ຫູໃສ່ຫູໃສ່ ມັນຊິໄດ້ຕົວງາມ. ເອີ ຕົວນີ້ ນີ້ບໍ່? ຍັງຕົວນີ້ບໍ່? ນີ້ ສາມບໍ່? ອັນນີ້ແຫຼະ ເອີ ຖືກແລ້ວ ປະມານນີ້ເດ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າກ່ອງ ກໍຊິໄດ້ຢູ່ປະມານ 2 ໂລສ່ຳປາຄືກັນແຫຼະທຸກຄົນເນາະ ຫຼືວ່າ 2 ໂລກວ່ານະ. ຫຼາຍກວ່າໝູ່. ເອີ ພໍບໍ່ໄປເລີຍ. ເອົາ ເອົາເຮີ້ຍ ເອົາ ເອົາ ເອົາ. ຂ້ອຍຊິເອົາໂຕໃກ້ໆນີ້ແຫຼະ. ມາຍັງເບິດລະ. ໂອ້ ຈະໄດ້ກໍໄດ້. ເປັນຈັ່ງໃດ ລາຍຫັນໄປໃໝ່. ໄປໂລດ. ມື້ທອງ ເອີ ໄປໃໝ່. ໄປຈະເອົານີ້ແຫຼະ ລ້າງຜູ້ນີ້ແຫຼະ ເຫັນແມ່ນບໍ່? ມັນບໍ່ຄ່ອຍເຫັນເດືອນ. ເອົາ ຊີ້ນແລ້ວກະຕໍ່ກະດູກມັນນະທຸກຄົນ ບັດນີ້ເນາະ ຍັງກະດູກມັນ ແບ່ງກະດູກແລ້ວກໍຈັ່ງແບ່ງປາກັນອີກ ບັດນີ້ ປາປຽກເຮົາຍັງນະ. ເອົ້າ ເຕ້ ຍາຍພາດກັບນ້ຳຊີວານນີ້ ຂ້ອຍລະວ່າເພິ່ນອາບນ້ຳເດ້. ໂອ້ຍ ໄລ່ໝູວານນີ້ຫາ ຕົກລົງຄືກອງ ເກືອບບໍ່ໄດ້ຮອດ ກ່ອນມັນແຫຼະ ບອກໄວ້ເນາະ. ເອີ. ເກັ່ງເພງເລີຍ. ຂີ້ເຫຼືອ ຂີ້ເຫຼືອ. ກະສອບເພິ່ນ ເອົາໃຫ້ເພິ່ນ ໃສ່ໄດ້ ປັນກັນຈະໄດ້ເລີຍ. ຄັນແມ່ນສົດໆນີ້ແຮງຊິເຕັມກະສອບນີ້ພຸ້ນແຫຼະນີ້. ໂອ້ຍ ນີ້ແຫຼະກະແມ່ນ ເກັບຫົວມັນນີ້ອອກກ່ອນ ເກັບຫົວມັນອອກໃຫ້ເພິ່ນ ຕົວໃດມັນ ບໍ່ເລື່ອງກະດູກນີ້ ຕ້ອງເອົາແທ້ໆ ກະດູກນີ້. ເກັບກະດູກອອກ. ແລ້ວ ການລົງແມ່ ມັນຊິໄປໃສ? ມັນແມ່ນມັນຊິໄປນຳ. ກຳລັງມາເຫັນກະມ່ວນ. ເກັບກະດູກມັນອອກກ່ອນ. ໂອ້ ກະດູກ ມີແຕ່ກະດູກອີ່ຫຼີ. ເອົາມາອີກຫຍັງມາພະນັກເນາະ. ນັ້ນແຫຼະ ເຂົາໄດ້ຕົ້ມແລ້ວນ້ຳມັນມັນ ເອົາເລີຍກະດູກເລີຍ. ນີ້ວ່າໃສ່ລົດຄັນເຈຍ ກໍມັນເວົ້າແນວນັ້ນກໍເຈຍເປືອກຫອຍແລ້ວມາ. ໃສ່ຂີ້ເຫຼັກ ຢູ່ຂ້າງມັນນີ້ ນີ້ແຫຼະ ເອົາກ້ອງໃກ້ໆນີ້ແຫຼະ ບໍ່ໜີດອກຈາກກ້ອງນີ້. ກ້ອງແຈ້ ນັ່ງຢູ່ນີ້ ນີ້ ເພາະວ່າຊິເອົາອັນນີ້ໄປເຮັດລ່າມຄ້ອນນີ້ ມັນຫາຄ້ອນຕອກຕະປູຍາກ. ເອົາ ຫຳນ້ອຍ ຫຳນ້ອຍ ຫຳ ນີ້ ຫຳນ້ອຍ. ອ້າວ ນີ້ກໍຄືກະດູກມັນນະ ຫຳນ້ອຍ. ບໍ່ເອົາ ບໍ່ເອົາ ຂ້ອຍກໍຊິເອົາຄືກັນລະໄປ. ພໍແລ້ວໄປຕົ້ມແກງໜໍ່ໄມ້ນະທຸກຄົນ. ບັດນີ້ເຮົາກໍມາຕໍ່ປາປຽກເຮົານະທຸກຄົນເນາະ. ຈະມີບໍ່ພໍ່? ປາທ່ຽງຊິເປັນຄົນປັນຄືເກົ່າແຫຼະ ປາປຽກເຮົາ. ອອກລົງ ເຮົາຊິໄປລ້າງຖັງ. ຍັງຄືເກົ່າ. ເອົ້າ ນີ້ຍັງອີກ ໂຕນີ້ຍັງແຂງເກເລຢູ່ ແຂງຄັກອີ່ຫຼີນີ້ນະ. ເພື່ອເຮົາພໍດີ. ນີ້ ໄປລ້າງຖັງ ເອົາໄປເຮັດ ສົ້ມເລີຍກໍໄດ້ ນີ້ຍັງສົດຢູ່. ໄປແລ້ວເອົາເຂົ້າໃສ່ໜ້ອຍ. ມັນມີ ສ່ວນຫຼາຍມັນມີແຕ່ປາແນວດຽວນີ້. ແຂງເບິດບໍ່? ແຂງເດ້ເນາະ. ປານັ້ນກໍບໍ່ຫຼາຍປານໃດດອກ ອັນອາຈານຮະ. ສ່ວນຫຼາຍແລ້ວຄຸນລ່າມກັບອັນນັ້ນ. ຄັກອີ່ຫຼີ ອາກາດມັນເຢັນກໍມັນຊິແຂງ. ແມ່ນແລ້ວ. ໂອ້ ຍັງສົດຂະໜາດເນາະ. ສົດ ຖ້າວ່າຜູ້ໃດອັນນັ້ນນີ້ ບໍ່ທັນຄັກ ພໍດີໜຶ່ງເລີຍນະ. ອັນນີ້ຂວດໜຶ່ງເນາະ. ຕົກກ່ອນ. ບໍ່ຍາກໃດ. ບໍ່ຍາກກໍບໍ່ຍາກນະ ມັກກໍມັນບໍ່ຍາກຫັ້ນລະ. ນີ້ຖັງຂ້ອຍເດີ ມາໃສ່ເສຍ. ໂອ້ຍ ຖອກອອກກໍໄດ້. ສາມແລ້ວເນາະ. ສະບາຍແລ້ວນະ ອັນນັ້ນຕາຊິງ. ຄັກ. ປາກົດໂຕໃຫຍ່ໆ ໃສ່ຖັງຈະໂລະຮະ ມັນໂຕດຽວຮະ. ແມ່ນ. ງານຂອງຂ້ອຍຕັກໃສ່ກວດຫັ້ນ ນີ້ກວດຕັກ. ໄດ້ບໍ່? ຂ້ອຍໃສ່ຖົງຂ້ອຍເລີຍ. ບໍ່ເຕັມທີ່ຊັ້ນນະ. ກິນແຕ່ຢາກເອົານະ. ແມ່ນແຫຼະ. ສ່ຳໄດ້ສ່ຳນີ້ວ່າບຸນໄດ້ເຕີບ. ບໍ່ໄດ້ຈຸຈັກບາດ. ມື້ສຸດທ້າຍໃຜມັນມາຖືກໃຫ້ເນາະ. ໂອ້ຍ ຖົງກາເຟມັນບໍ່ໄດ້ຮົ່ວພໍດີ. ບໍ່ຮົ່ວຈະໄດ້ແນມຊ່ອງສອດ. ໂອ້ຍ ເຈັບແຕ່ລູກຫາຍຫຼາຍ. ຖົງກໍໃຫ້ເຈົ້າຫັ້ນບໍ່ໄດ້ຮົ່ວປູ ຖົງກາເຟ. ບໍ່ ເພິ່ນເວົ້າວ່າຖົງກາເຟບໍ່ຮົ່ວ ເຈົ້າຂ້ອຍຫາຍເພິ່ນຢູ່. ໂອ້ຍ ຂ້ອຍມັນບໍ່ໄດ້ໄດ້ຫຼາຍຄືຜູ້ເຈົ້າໃດ. ໂອ້ ຂ້ອຍອັນນີ້ ມັນບໍ່ໄດ້ໄດ້ຫຼາຍໃດ. ສີ່ ຫົກ ແປດ ເກົ້າ ນັ້ນແຫຼະ. ຮະ? ນີ້ກໍສີ່ ແປດ ເກົ້ານີ້ແຫຼະ. ເກົ້າແລ້ວເນາະ. ຂອງພັດທອງແທ້ນີ້ ຢູ່ໃນຖ້ວຍນີ້ແຫຼະ. ບໍ່ໄດ້ຢູ່ໃນຖ້ວຍແລ້ວ ບໍ່ໄດ້ຈັ່ງຖອກໃສ່. ໂອເຄ. ຕອກມາໃຫ້ອາຈິດ. ເອົາໃນພັດທອງແທ້ຕຳຄົນນີ້ ໃສ່ໃຫ້ນີ້. ມືບໍ່ບາດຕິ ມືລຸງຜົມບາດ. ຈັບມາ ປຸກໂລດ. ເຈົ້າຄືບໍ່ຖ້າໃສ່ຖັງເຈົ້າ? ກາຍເປັນສອງຄົນໂລດເນາະ. ນີ້ ສອງຄົນເລີຍ ກໍໄດ້. ນີ້ມັນບໍ່ແມ່ນຖັງພຸ້ນ ຂ້ອຍຫາຖັງຂ້ອຍພຸ້ນ. ໂອ້ຍ ນີ້ຖັງເບົາເບ້ຍ ເຂົ້າໃຈບໍ່ແລ້ວ? ໃສ່ຖັງຂ້ອຍ. ເຕັມຖ້ວຍກິນ. ໂອ້ ຜູ້ນີ້ເຕັມເລີຍໃນພັດນີ້. ປາປຽກຢູ່ພີ້. ຖືວ່າຂີ້ປາເຮົາກໍໄດ້ຜູ້ຫຼາຍເຕີບເດ້ທຸກຄົນ. ນີ້ ພວກຄົວເສືອນີ້ເຕັມ. ຂີ້ປາເຈົ້າຊິຄວາມບາດນີ້ແຫຼະ. ຄັກທຸກຄົນເລີຍ. ເອົາ ປະມານໂລປາຍ ເກືອບ 2 ໂລພຸ້ນແຫຼະ ເກືອບ 2 ໂລໄດ໋ນີ້. ເດີນທາງຕໍ່ໄປທຸກຄົນເອີຍ ຈຸດໝາຍປາຍທາງເຮົາກໍຄືໂພນສູງພຸ້ນແຫຼະທຸກຄົນ. ກຳລັງຮອດເຮືອນ. ໂອ້ ຈົນເດິກຈົນດື່ນເພື່ອຊິຮອດ. ໄດ້ຄົນຕາຍສອງ. ໃຜ? ຕາມແມ່ລຳ. ເປັນມັນຫຼາຍມາກໍດີ. ໂອ້ຍ ເຄື່ອງກໍໜັກ ແລ່ນລົດຈົນບໍ່ຈັກທາງ. ອອກແນວພັກ ກຳລັງມາຮອດທຸກຄົນເອີຍ ເວລາກໍຊິ 4 ທຸ່ມແລ້ວຕອນນີ້ 10 ໂມງຍັງແລ້ວ. ເອົາ ພໍ້ກັນວິດີໂອໜ້າທຸກຄົນເນາະ ບາຍບາຍທຸກຄົນ.